ວັນທີ 27 ມິຖຸນາ 2025 ທີ່ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດຍົກຍ້າຍ, ແຕ່ງຕັ້ງ ແລະ ເລື່ອນຊັ້ນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໂດຍການເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາທ່ານຮອງລັດຖະມົນຕີ, ຄະນະປະຈຳພັກ, ຄະນະພັກກະຊວງ, ບັນດາຫົວໜ້າກົມ, ຮອງກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານ, ປກສ ນະຄອນຫຼວງວຽງຈັນ, ພ້ອມດ້ວຍນາຍຕຳຫຼວດຂັ້ນນຳພາ, ບັນຊາອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ, ທ່ານພົນຈັດຕະວາ ຄອນສະຫວັນ ສົມພາໄຊ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານຄຳສັ່ງຄະນະເລຂາທິການສູນກາງພັກສະບັບເລກທີ 546/ຄລສພ ແລະ ຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 09/ນຍ ວ່າດ້ວຍການຍົກຍ້າຍພະນັກງານຂັ້ນສູງໄປຮັບໜ້າທີ່ໃໝ່. ໃນນີ້, ຄະນະເລຂາທິການສູນກາງພັກ ແລະ ນາຍົກລັດຖະມົນຕີຕົກລົງ ຍົກຍ້າຍສະຫາຍພັນເອກ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ກະຊວງປ້ອງກັນຄວາມສະຫງົບ. ຜ່ານມະຕິຕົກລົງຄະນະເລຂາທິການສູນກາງພັກສະບັບເລກທີ 547/ຄລສພ ວ່າດ້ວຍການແຕ່ງຕັ້ງກຳມະການປະຈຳພັກກະຊວງ ແລະ ດຳລັດນາຍົກລັດຖະມົນຕີສະບັບເລກທີ 320/ນຍ ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ໃນນີ້, ຕົກລົງແຕ່ງຕັ້ງສະຫາຍພັນເອກ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ ເປັນກຳມະການປະຈຳພັກກະຊວງປ້ອງກັນຄວາມສະຫງົບ, ພ້ອມທັງເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ຜ່ານລັດຖະດຳລັດປະທານປະເທດສະບັບເລກທີ 108/ປປທ ວ່າດ້ວຍການເລື່ອນຊັ້ນສະຫາຍພັນເອກ ນາງ ລີວົງ ລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຂຶ້ນເປັນຊັ້ນພົນຈັດຕະວາ ແລະ ເປັນເພດຍິງຄົນທຳອິດໃນກຳລັງຕຳຫຼວດທີ່ໄດ້ຮັບການເລື່ອນຊັ້ນພົນຈັດຕະວາ, ໂດຍແມ່ນທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໃຫ້ກຽດປະດັບຊັ້ນ. ທັງນີ້ເປັນການປະຕິບັດຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່.